ສະບາຍດີທຸກຄົນ ມື້ນີ້ມີໂອກາດໄດ້ມາຢາມນ້ອງຊາຍເນາະ ສວນຂອງນ້ອງຊາຍນີ້ ແຕ່ວ່າສວນເຈົ້າຂອງຍັງບໍ່ມີເທື່ອດອກ. ນີ້ ກາງບັນຍາກາດ ໂອ້ ສະບາຍດີສາວນ້ອຍ ເປັບຊີບໍ່? ເຂົ້າໄປເບິ່ງທາງໃນເນາະ. ອັນນັ້ນຍັງບໍ່ໄດ້ເຂົ້າບໍ່? ຍັງ ເຂົ້າແລ້ວເທື່ອໜຶ່ງ. ນີ້ ໄປເອົາ ເອົາເບິ່ງ ພາໄປເບິ່ງງົວຈະ ບັນຍາກາດພາຍໃນ ມາເບິ່ງພີ້ແຫຼະ. ໂອ້ ສົມບູນແບບອີ່ຫຼີເດ້ ຕົ້ນພ້າວກໍໃຫຍ່ພຸ້ນແຫຼະ. ສວນທາງນ້ອງຊາຍກອງຄຳ ຢູ່ບ້ານດົງບັງເນາະ. ພາຍ່າງເລາະເບິ່ງ. ອໍ ຄັກອີ່ຫຼີ ທຳມະຊາດເບິດ ສະເພາະອາຫານການກິນ. ຕົ້ນໝາກນາວເນາະ ນາວ ພ້າວ ຖືວ່າ ໂອ້ ສົມບູນແບບ. ນາວກຳລັງຈໍໝາກ ໜ່ວຍເຫຼືອງໆ ນີ້ ໂອ້ ຫຼາຍຄັກຫຼາຍ ຄັກຫຼາຍ ສວນເຖົ້າແກ່ເພິ່ນນີ້. ເສັດ ມີຄົບໝາກນາວ ໝາກມັງກອນ. ໂອ້ ຈັກໜ້ອຍນີ້ ສ່ຳພະນັກງານສາມຄົນ ໂອ້ຍ ຖ້າບໍ່ຢາກກຸ້ມບໍ່ໄດ້ນີ້. ນີ້ກໍຄືຕົ້ນໝາກພ້າວຫອມເພິ່ນ ເລີ່ມເປັນໝາກໄດ້ແລ້ວ. ໂອ້ ງາມ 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 ອຸດົມສົມບູນອີ່ຫຼີໝາກພ້າວນີ້. ກຳລັງເລີ່ມ ກຳລັງເລີ່ມເປັນໝາກ. ຄົບເບິດ ໜໍ່ໄມ້ເນາະ ຍັງໝາກພ້າວ. ໂອ້ ເພິ່ນແບ່ງເປັນສອງໂຊນເດ້ ແບ່ງເປັນສອງໂຊນເລີຍ. ໂອ້ ໃນນີ້ກໍ ສ່ວນເບື້ອງນີ້ຊິມີໝາກມ່ວງແດ່ ໝາກພ້າວ ໝາກນາວ ຫຼືວ່າອາຫານການກິນ ເປັນຂ່າ ເປັນໜໍ່ໄມ້ ເປັນ ໂອ້ ຜັກ ຫຼາຍໆໆໆ ຜັກນີ້ ໂອ້ ດຽວກໍຢາກໄດ້ເດ້ ແຕ່ຊິມີເງິນຊື້. ຊົມບັນຍາກາດພາຍໃນສວນ ມີຄອກງົວອີກເດ້ ງົວເພິ່ນກໍລ້ຽງ ນີ້ ມາແລ້ວກໍມີເບິດ ເບິ່ງໃນໝອກດິນໄມ້ ໂອ້ ຄົບ ຕົ້ນມະມັງກອນ. ນີ້ຄືພະນັກງານເພິ່ນກຳລັງແລ່ນລົດໄຖໄປເອົາຫຍ້າໃຫ້ງົວ. ໂອ້ ງົວມັນຫຼາຍອີ່ຫຼີນີ້ ໂອ້ ງົວໂຕງາມໆ ເຈົ້າ. ງົວພັນທັງນັ້ນເລີຍ. ຫຼາຍ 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 ຄົບເລີຍ ສາຍເພິ່ນ. ແຕ່ກ່ອນເພິ່ນເຮັດແບບໃຈມັກ ບ່ອນພັກຜ່ອນຊື່ໆ ເພິ່ນວ່າ ເຮັດໄປ ເຮັດໄປ ເພາະຫຼາຍຂຶ້ນ ຫຼາຍຂຶ້ນເນາະ ໄດ້ເງິນມາກໍຊື້ຕື່ມ. ອັນນີ້ເປັນບໍ່ລ້ຽງປານີ້ ມີປາແດ່ ມີກຸ້ງແດ່. ມີທັງປາດຸກ ປານິນ ປາຫຍັງອັນນີ້ ໃຫຍ່ແທ້ນີ້ ປາຫຍັງນີ້? ໂອ້ ເບິ່ງນີ້ຄືຊິມັນເປັນປະເພດກົບເບິ່ງ ນ້ອງລ້ຽງກົບ. ໂອ້ ໂຕນີ້ນ້ຳໃສດີໂຕນີ້ ປາຫຍັງໂຕນີ້? ໂອ້ ເປັນປາເຂັງໂຕນີ້ ປາເຂັງ ປາເຂັງໂຕນີ້. ໂອ້ ຈຳນວນຫຼາຍ ຈຳນວນຫຼາຍ. ບໍ່ປາເຂັງ ບໍ່ປາເຂັງ ບໍ່ປາດຸກ ບໍ່ປາໃນ ບໍ່ປານິນ. ໂອ້ໂທ້ ໂຕນີ້ປາເຂັງ ໂຕນີ້ກະ ຮັລໂຫຼ ສະບາຍດີ. ໂດຍ ມາຮອດໃສແລ້ວເນາະເຈ້? ບໍ່ໄດ້ຂາຍເດີ. ໂອ້ ທຳມະຊາດ ອັນນີ້ເປັນສວນດອກກ້ວຍໄມ້ອັນນີ້ເນາະ. ໂອ້ ພິລຶກອີ່ຫຼີ ພິລຶກອີ່ຫຼີ ມີຄົບເບິດສ່ວນສູ່ແນວອີ່ຫຼີ ທັງເຖົ້າແກ່ເພິ່ນນີ້. ໂຊນເບື້ອງນີ້ກໍມີໜອງປາອີກ. ໂອ້ ຄັກອີ່ຫຼີອັນນີ້ນະ. ບໍ່ມີສາດມາປູນອນເນາະ ບໍ່ມີສາດມາປູນອນແຖວນີ້. ໜອງໂຕນີ້ບໍ່ວ່າມີປາຄໍ່ນະ. ໂອ້ ໄປຮອດໃສບາດນີ້? ກ່ຽວໄປພຸ້ນ ທາງກຳແພງພຸ້ນເລີຍບໍ່? ຮົ້ວພຸ້ນບໍ່? ໄດ້ຢູ່ເນາະ. ໂອ້ຍ ຢາກມີເງິນຊື້ເດ້. ແມ່ນເບິດແລ້ວ. ມັນເປັນໜອງເກົ່າບໍ່ ຫຼືວ່າໜອງຫາກະຈົກ? ໜອງເກົ່າໂຕນີ້ ໂອ້ຍ ຫາກະຈົກ. ໂອ້ຍ ມາໄດ້ມາສູບຢາອີກ. ໂອ້ ທາງນັ້ນກ່ອນໄປ. ອັນນີ້ ໂອ້ ເບື້ອງທົ່ງນານີ້ ເບື້ອງທົ່ງນານີ້ເພິ່ນເຮັດຄັນຄູເລີຍເນາະ ກໍ່ກຳແພງເລີຍນີ້ ກໍ່ກຳແພງໃສ່ຮົ້ວໃສ່ຕາໜ່າງເລີຍນີ້. ໂອ້ ຄັກໆໆ. ໂອ້ ໂອ້ ໂຕນີ້ປູກໃໝ່ນະ ກະແມ່ນບໍ່ນະ? ໂອ້ ເຮັດຄອງໃສ່ໄກ່ໄປເລີຍເນາະ ຕາມສູດເພິ່ນເລີຍໂຕນີ້. ບໍ່ ຂ້ອຍບໍ່ມີໄວຟາຍດອກ. ໂອ້ ຖືວ່າໂຕນີ້ຊິແມ່ນໂຕຊື້ຕື່ມເນາະ. ແຕ່ເກົ່າຊິມີແຕ່ໂຊນເທິງພຸ້ນເນາະ. ໂອ້ ບັນຍາກາດທຸກຄົນ ບັນຍາກາດ ບັນຍາກາດ. ຊາຍເພິ່ນມັກແທ້ເດ້ ນັ່ງຊິວໆ ແກງເບັດ. ໝານຢູ່ບໍ່ ໝານຢູ່ບໍ່ ຜູ້ໃສ່ເບັດນະ? ຢູ່ ພີ້ແບັງ ມານະ ພີ້ແບັງ. ນີ້ຜູ້ຈັດການເພິ່ນໄດ້ພາຍ່າງຫຼິ້ນ ນີ້ ຜູ້ຈັດການເດ້ ຜູ້ຈັດການສວນເດ້ນີ້. ຫົວໜ້າຄຸມງານຢູ່ນີ້ເດ້ ນີ້ເພິ່ນພາເລາະນີ້. ໂອ້ ໜອງຫຼາຍໜອງອີ່ຫຼີເນາະ ຈົກໃໝ່ຫຼາຍ. ໂອ້ ຄັກແທ້ແບບນີ້ ຕາມສູດເລີຍເນາະ ປູກກົກກ້ວຍໃນແຄມ ກົກພ້າວໃນແຄມໜອງນີ້ ມີກົກກ້ວຍກົກຫຍັງ. ໂອ້ ພາບແຕ່ກະຊິສັ່ນຍຶກໆຍັກໆຢູ່ນີ້. ໂອ້ ບັນຍາກາດ ບັນຍາກາດຈັ່ງຊີ້ແຫຼະ ພັກຜ່ອນມັນກໍຄັກໂລດແລ້ວແນວນີ້. ໂອ້ ຕາມຫຼັກຮົ້ວຊີມັງນະແມ່ນເບິດເລີຍແມ່ນບໍ່? ໂຕນີ້ເພິ່ນລ້ຽງຫຍັງໂຕນີ້ ອ້ອມໄວ້ນີ້ ຫ່ານ. ໂອ້ ມີເປັດມີຫ່ານ ມັນກໍມ່ວນມັນແລ້ວນີ້ ແບບໜອງນ້ຳນີ້ ເອົາກົບ ລູກກົບລູກຂຽດມາປ່ອຍລົງເນາະ. ໂອ້ ໄຄຢູ່ ງົວມັນກໍບໍ່ກິນເນາະ ຕົ້ນພ້າວເນາະ. ໝານຢູ່ບໍ່ຕາມ? ໂອ້ ຍ້ອນແສງ. ນີ້ ມີຫ່ານພ້ອມ ອາກເອິກ ອາກເອິກ ອາກ. ນີ້ກຳລັງມັດສາຍ ກຳລັງມັດສາຍ ທີມງານລໍ້ປາ ເພິ່ນວ່າຊິມາປາເບິ່ງປາຄໍ່ ໄດ້ຍິນຂ່າວມີປາຄໍ່ຫຼາຍໜອງນີ້ວ່າ ເຫັນມັນຟອກກິນປາຊິວປາຫຍັງ ກິນປາເຂັງປາຫຍັງ ເບິ່ງ ທີມງານວ່າເບິ່ງ ຈັດການໃຫ້ເບິ່ງ. ໂອ້ ໂອ້ ໄດ້ມັນຂຶ້ນຢູ່ເດ້ແບັງ ປາຫຍັງຂຶ້ນນີ້ວະ ປາເຂັງບໍ່ວະ ປາຄໍ່ບໍ່? ໂອ້ ຍ້ອນແສງອີ່ຫຼີ. ເອົາ ໝານຢູ່ ໝານຢູ່ນີ້ ປາສະຫວາຍ ປາສະຫວາຍ. ທີມງານແກ່ງເບັດ ພັກຜ່ອນຊິວໆ ເພິ່ນວ່າ. ທ່າມກາງບັນຍາກາດ ສວນກຶ່ງໆທົ່ງນາ ວ່າຈັ່ງໃດຫຼຸດ ກຶ່ງໆທົ່ງນາ. ປາຫຍັງແຫຼະ? ເປັນລາກໂຄດກາງເລີຍ ບັກຂີ້. ເອົ້າ ບໍ່ລືມວັດຊາຍ ໄດ້ແລ້ວ ໂຄດກາງເລີຍ. ໂອ້ ປາກັດບັກແຮງຈົນປາ ບໍ່ໄດ້ໝູນຊ້ຳ ນີ້ແຫຼະ ໂຕນີ້ລະ ມັນບໍ່ໄດ້ໝູນ ເບິ່ງລະ. ໂອ້ ດຽວຈັກໜ້ອຍມັນກິນອີກ ແລ້ວມັນກິນອີກ. ເອົາ ຈັດການ ບໍ່ຕ້ອງລົດລະຄວາມພະຍາຍາມ. ບັດນີ້ກ່ຽວມາທາງນີ້ເດີ ບັດນີ້ ກ່ຽວມາທາງໂຊນແມ່ຄົວກ່ອນເດີ ບັດນີ້ເດີ. ຊວນມາຫາທັງແມ່ຄົວເພິ່ນ ທັງເຊຟທັງຫຼາຍ ມີເມນູຫຍັງແດ່ເນາະມື້ນີ້ເນາະ? ໂອ້ ອາຫານແບບສະບາຍໆ ອາຫານຢູ່ທົ່ງນາ ທອດຮອດດອກ. ໂອ້ ຍ້ອນແສງແທ້ ງາມໄດ໋ ເຫັນວ່າເຮົາຂີ້ຫຼ້າຍແທ້. ຍ້ອນແສງອີ່ຫຼີນີ້. ນ້ອງເອີຍ ນ້ຳເຜັດກໍໄດ້. ນີ້ເມນູຫຼັກໆເດີ ໂຕນີ້ເດີ ແກງໜໍ່ໄມ້. ໜໍ່ໄມ້ສົດໆຈາກສວນເຮົາເລີຍ. ຮະ ອີ່ຫຍັງ ປ້າເດ. ໂອ້ ໝໍ້ຟົດເກີດແລ້ວ. ມັນຢາກເກີນ. ອັນນີ້ກຳລັງຊ້ອມອັນຫຍັງ ຮອດດອກ. ນີ້ມີຮອດດອກ ມີລູກຊີ້ນ ເພິ່ນກຳລັງລ້າງທຳຄວາມສະອາດເພິ່ນວ່າ. ນີ້ ໜຶ້ງເອົາເລີຍບໍ່? ໂອ້ ຄັກແຈ່ມ.